ສະບາຍດີ ສະບາຍດີ ມື້ນີ້ຊິມາເຮັດອັນນັ້ນ ເຂົ້າຈີ່ກັບຂົ້ວບັກຖົ່ວ ຂົ້ວບັກຖົ່ວໃສ່ຊີ້ນໝູສາມຊັ້ນ. ຊອຍຜັກຫອມ ຜັກບົ່ວໄວ້ຂົ້ວໃສ່. ໃສ່ຂີງພ້ອມ. ກິ່ນຂີງມັນຄ່ອຍມີ ມັນຄ່ອຍໄດ້ຮັບອັນ ແມ່ນຫຍັງ ອັນ ດີຕໍ່ສຸຂະພາບວ່າຊັ້ນຊະ. ຫອມປ້ອມ ຫອມປ້ອມ ຊື້ມາແຕ່ຕະຫຼາດ ກ້ານບັກໃຫຍ່ພວກເຈົ້າ ຫາກບໍ່ຫອມ. ຊອຍພວກບັກລິນ ພວກອັນ ຜັກຫອມອີ່ຫຍັງໃຫ້ມັນລຽບຮ້ອຍກ່ອນ. ອັນນີ້ກໍແມ່ນເຫັດ ຊິເອົາມາເຮັດແກງ ແກງໃສ່ຜັກອັນສົ້ມ ກັບອັນກຸ້ງແຫ້ງທີ່ວ່າຂ້ອຍເຄີຍເຮັດໄວ້. ຂົ້ວບັກຖົ່ວກາແວພວກເຈົ້າ. ຊື້ມາແລ້ວບາງເທື່ອກໍລືມ ເຮົາບໍ່ໄດ້ ສ່ວນອັນນັ້ນຄຶດອອກແລ້ວເນົ່າເບິດລະ. ອັນນີ້ພໍດີເຫັນມັນຍັງສົດໆຢູ່ ກໍເອົາ ຂ້ຽວເອົາມາເຮັດຊະ ຈັ່ງໃດມັນຊິເນົ່າກ່ອນ. ໝູສາມຊັ້ນຢູ່ຫັ້ນ ໂອ້ຍ ມາຂົ້ວໃສ່ໝູສາມຊັ້ນ ແຊບແທ້ເດ້ພວກເຈົ້າ. ມື້ນີ້ຝົນກໍຕົກລິນ ຕົກເບິດອາທິດພຸ້ນແຫຼະມື້ນີ້. ມັນກໍບໍ່ຕົກແຮງ ຝົນມັນກໍຕົກ ກໍຕົກອັນນັ້ນ ມັນກໍເປັນບາງຊ່ວງ ຊ່ວງແຮງ ແລ້ວກໍຊ່ວງລິນ. ລືມເອົາກະທຽມມາທຸບ. ຂົ້ວຖົ່ວ ບໍ່ມີກະທຽມ ຂົ້ວໃສ່ໝູມັນກໍບໍ່ແຊບເດ້ເນາະພວກເຈົ້າ ມັນບໍ່ຫອມເດ້ເນາະ. ຜູ້ໃດຍັງບໍ່ໄດ້ຕິດຕາມ ກະລຸນາຕິດຕາມເດີພວກເຈົ້າເດີ. ອັນນັ້ນນະ ເພາະວ່າຕ້ອງການຄວາມຊ່ວຍເຫຼືອ ອັນເວລາມັນຍັງອັນບໍ່ພໍທີ່ເຂົາກຳນົດມາໃຫ້ ແຕ່ subscriber ຫັ້ນພໍແລ້ວ. ບັດນີ້ຕ້ອງການຢາກໄດ້ເວລາທີ່ວ່າຄົນເຂົ້າມາເບິ່ງຫັ້ນນະພວກເຈົ້າ. ອັນນີ້ຂ້ອຍເຮັດອັນເຂົ້າຈີ່ອັນລາວ ອັນໄປພ້ອມ ເພາະວ່າຂ້ອຍເຂົ້າຂ້ອຍເຫຼືອ ສ່ວນຫຼາຍອັນມື້ພັກຊິເຮັດເຂົ້າໜຽວກິນ ໜຶ້ງເຂົ້າໜຽວກິນ ແລ້ວສຽງແຫບໆ ອັນນັ້ນ ແລ້ວບັດນີ້ມັນເຫຼືອ ຄັນມັນເຫຼືອແລ້ວກໍເອົາມາອຸ່ນ ມາອຸ່ນແລ້ວກໍມາເຮັດອັນເຂົ້າຈີ່ນີ້ແຫຼະກິນ ເຂົ້າຈີ່ທາໄຂ່ນີ້. ອັນນັ້ນ ບາງເທື່ອກໍອາທິດໜຶ່ງສອງອາທິດ ເຮັດກິນເທື່ອໜຶ່ງ ຄັນມັນເຂົ້າເຫຼືອລະ ຄັນມັນບໍ່ເຫຼືອລະກໍແລ້ວ ເພາະວ່າບໍ່ຢາກອຸ່ນ ອຸ່ນຫຼາຍເທື່ອນະ ອຸ່ນຫຼາຍເທື່ອແລ້ວມັນກໍອ່ອນ ມັນກໍໜຽວໂພດ. ຄັນມັນໜຽວໂພດແລ້ວ ມັນເອົາມາເຮັດອັນເຂົ້າຈີ່ຈັ່ງຊີ້ມັນແຊບ. ອັນນີ້ກໍໄຄເດ ມີເຕົາ ອັນນີ້ມັນຢູ່ທາງກາງມັນ ເຮົາສາມາດຂົ້ວຫຍັງກໍໄດ້. ທັງສຽນຈືນປາອີຮືເດ. ຂົ້ວບັກຖົ່ວຂ້ອຍກໍເອົາ ພ ວກອັນນັ້ນ ກະທຽມ ພວກຫົວຫອມ ພວກອັນຂີງຂົ້ວກ່ອນ. ພໍມັນໄດ້ຫອມແລ້ວກະຄ່ອຍເອົາຊີ້ນລົງ. ຊີ້ນໝູສາມຊັ້ນ ຊື້ມາເປັນຕອນ ແລ້ວກະມາຊອຍໆໆ ແລ້ວກະເອົາໃສ່ຊິບລັອກໄວ້ ອັນພໍເຮັດກິນເທື່ອໜຶ່ງ ແລ້ວກະເອົາເຂົ້າຟຣີເຊີມ້ຽນ. ອັນນັ້ນ ຍາມເຮົາຢາກກິນ ເຮົາກະເອົາອອກມາ. ຖ້າເຮົາເອົາເຂົ້າມາເປັນກ້ອນ ເປັນຕອນ ເປັນຕອນແລ້ວ ມັນນັ້ນ ບັດເຮົາຊິເອົາມາລະລາຍ ມາເຮັດຂອງກິນມັນຍາກ. ຂ້ອຍອັນ ມາຈືນໄປ ໃຫ້ແປ້ງມັນຈະບໍ່ດີ ພວກເຈົ້າ ແປ້ງມັນຈະບໍ່ຈັບໄປ ແປ້ງມັນກະລະລາຍໄປເບິດ ເລີຍບໍ່ໄດ້ເອົາມາໃຫ້ພວກເຈົ້າເບິ່ງ. ຂ້ອຍກະນຶກວ່າມັນຊິຈັບແບບຄືກັບເຮົາຈືນກ້ວຍຫັ້ນນະ ມັນລະບໍ່ຈັບແບບນີ້. ເຮັດອັນຂົ້ວບັກຖົ່ວໄປນຳ ຈືນໄປຫືໄປນຳ ເພື່ອບໍ່ໃຫ້ມັນເສຍເວລາ. ເວລາເຮົາມີຈຳກັດ ຟ້າວເຮັດຟ້າວແລ້ວ. ຂົ້ວຊີ້ນແລ້ວ ແລ້ວກະເອົາຜັກບົ່ວ ອັນນັ້ນ ລົງໃສ່. ອັນນີ້ເວົ້ານີ້ເພື່ອວ່າ ອະທິບາຍເພື່ອວ່າ ບັດຍາມລູກເຕົ້າເຂົາເຈົ້າຢາກມາເຮັດ ເຂົາເຈົ້າຊິໄດ້ຮູ້ນະ. ພວກທີ່ເຂົາເຈົ້າເຮັດກິນເປັນແລ້ວ ເຂົາເຈົ້າກະບໍ່ມາເບິ່ງແລ້ວເນາະ. ມີແຕ່ພວກທີ່ວ່າເຂົາເຈົ້າເຮັດກິນບໍ່ເປັນແລ້ວ ເຂົາເຈົ້າຄ່ອຍເຂົ້າມາເບິ່ງ. ອັນນີ້ກະເວົ້າເພື່ອໃຫ້ພວກທີ່ເຂົາເຈົ້າບໍ່ຮູ້ເຮັດ ວ່າເອົາອັນໃດໃສ່ກ່ອນ ເອົາອັນໃດໃສ່ຫຼັງ. ອັນນີ້ກະນະ ເຮົາກະປຸງລົດ ແລ້ວກະມີນ້ຳຊີອິ້ວຂາວ ນ້ຳມັນຫອຍ. ເຮົາມີຫຍັງຢູ່ບ້ານຫັ້ນ ເຮົາກະໃສ່ໄດ້. ອັນຄືພວກອັນເກືອ ພວກເຂົາສົມມຸດວ່າບໍ່ມັກນ້ຳປາ ກະໃສ່ເກືອ. ບໍ່ມັກນ້ຳມັນຫອຍກະບໍ່ໃສ່. ເຮົາກະນັ້ນ ເອົາແນວວ່າປ່ຽນແປງເອົາເນາະ. ແລ້ວບັດນີ້ເຮົາຢາກໄດ້ອັນສີມັນອາວດຳ ເຮົາກະໃສ່ນ້ຳຊີອິ້ວ ຊີອິ້ວດຳ ຫຼືວ່າຊີອິ້ວຫວານດຳ. ມັນຄ່ອຍຊິມີສີສັນໃຫ້ມັນເບິ່ງເປັນຕາແຊບ. ບໍ່ຈັ່ງຊັ້ນມັນກະຂາວເອເລດຢູ່ຫັ້ນແຫຼະ ເຂົາເຈົ້າ ເບິ່ງມັນກະບໍ່ເປັນຕາແຊບເນາະ. ຜູ້ໃດມີແປ້ງນົວ ມັກໃສ່ແປ້ງນົວກະໃສ່, ຜູ້ໃດມີອັນຜົງອະລ່ອຍດີກະໃສ່ອະລ່ອຍດີ. ແລ້ວແຕ່ວ່າຜູ້ໃດມັກຈັ່ງໃດໃສ່ຈັ່ງ ຢາກໃສ່ຫຍັງ ໃສ່ອັນໃດທີ່ວ່າມັນແຊບປາກແລ້ວກະໃສ່ເນາະ. ເຮົາຂົ້ວອັນນັ້ນຊີ້ນນີ້ ປ່ອຍໃຫ້ມັນນັ້ນ ປິດຝາມ້ຽນໃຫ້ມັນ ຊີ້ນມັນຄ່ອຍສຸກໄວ. ຖ້າຊີ້ນສຸກ ມີຫຍັງສຸກແລ້ວ ເຮົາຄ່ອຍເອົາບັກຖົ່ວລົງ. ເພາະວ່າບັກຖົ່ວເຮົານີ້ມັນ ເຮົາກິນດິບມັນກະໄດ້ເດ້. ເຮົາບໍ່ເຖິງວ່າຊິໄປຕົ້ມໃຫ້ມັນສຸກໆ ແຕ່ວ່າຊີ້ນໝູເຮົານີ້ ເຮົາຕ້ອງໃຫ້ມັນສຸກໆ. ອັນຂ້ອຍມັນຈືນໄປຫື ມັນລະບໍ່ໄດ້ເລື່ອງພວກເຈົ້າ. ມັນບໍ່ຈັບແປ້ງຫັ້ນນະພວກເຈົ້າ. ຊີ້ນສຸກແລ້ວກະເອົາບັກຖົ່ວລົງ. ຖົ່ວລົງແລ້ວກະຂ້ອຍກະເອົາຊີອິ້ວຫວານດຳ ຊີອິ້ວດຳ ແຕ່ວ່າຊີອິ້ວຫວານ ເອົາມາໃສ່ແທນນັ້ນ. ອັນນີ້ກະແມ່ນຜົງອະລ່ອຍດີ ອັນນີ້ນະ. ຂ້ອຍໃສ່ໂຕນີ້ແລ້ວຂ້ອຍກະແລ້ວແປ້ງນົວ. ຂ້ອຍບໍ່ໃສ່ແປ້ງນົວອີກ ເພາະວ່າມັນກະ ຄວາມຄິດຂ້ອຍວ່າມັນກະແຊບພໍແລ້ວ. ຖ້າສົມມຸດວ່າອະລ່ອຍດີໝົດ ກໍໃສ່ແປ້ງນົວ. ຖ້າມັນມີອະລ່ອຍດີຢູ່ ກໍຂ້ອຍກໍໃສ່ອະລ່ອຍດີລະ. ແປ້ງນົວກໍເອົາໄວ້ຍາມໃສ່ຕຳບັກຫຸ່ງ ຫຼືວ່າແຈ່ວ ກັບພວກຂົ້ວ ພວກຜັດ ພວກແກງ ທີ່ຂ້ອຍຊິເອົາຜົງອະລ່ອຍດີໃສ່. ນ້ຳມັນແຫ້ງກໍຕື່ມນ້ຳໃສ່ ເພາະວ່າຂົ້ວບັກຖົ່ວນີ້ ເຮົາຕ້ອງໃຫ້ມັນມີນ້ຳແດ່ ເພາະວ່າເຮົາຄ່ອຍຊິໄດ້ໄປຈານໃສ່ກັບເຂົ້າຈ້າວເດ້. ຂ້ອຍເອົາຊີອິ້ວດຳໃສ່ ຊີອິ້ວຂາວຫວານ ເພາະວ່າຂ້ອຍເຫັນນັ້ນ ມັນຂາວແຈ່ມແປ່ນໂພດ. ຂ້ອຍກໍເລີຍເອົາຊີອິ້ວດຳໃສ່ ໃຫ້ມັນມີສີ ໃຫ້ມັນມີສີສັນຂຶ້ນມາ. ມັກຂົ້ວບັກຖົ່ວໃສ່ອັນຊີ້ນໝູນີ້ແຫຼະ. ແລ້ວກໍອີກອັນໜຶ່ງ ອັນນີ້ນີ້ມັນເປັນເບົາໆ ມັນບໍ່ເຜັດເນາະ. ອັນຂ້ອຍກໍມັກອັນທີ່ວ່າເອົາໄປຜັດໃສ່ ອັນເຂົາເຈົ້າຮ້ອງຜັດເຜັດໝູປ່າຫັ້ນນະ. ກໍເອົາຊີ້ນໝູສາມຊັ້ນນີ້ແຫຼະ ແລ້ວກໍໄປໃສ່ກັບບັກຖົ່ວນີ້ ແລ້ວກໍໄປໃສ່ເຄື່ອງແກງເນາະ ໃບຂີ້ຫູດ ແລ້ວກໍເປັນຜັດເຜັດ ເພາະວ່າເຮົາບໍ່ມີອັນພິກໄທສົດເດ້. ເຮົາກໍເອົາແຕ່ໃບຂີ້ຫູດຫັ້ນມາໃສ່ ຫຼື ບົວລະພາໃສ່ ເຄື່ອງແກງໃສ່ ແລ້ວກໍເປັນຜັດເຜັດ. ກໍເຄື່ອງພວກ ມັນກໍເປັນອາຫານໄທ. ຖ້າວ່າຂົ້ວໃສ່ຊີ້ນໝູສາມຊັ້ນລ້າໆ ມັນກໍເປັນອາຫານລາວ. ນັ້ນແຫຼະ. ອັນນີ້ນີ້ ຜູ້ນ້ອຍກໍກິນໄດ້ ອັນນັ້ນ ແຕ່ກີ້ ເຮົາເອົາໃຫ້ຜູ້ນ້ອຍທີ່ວ່າເພິ່ນກິນເຜັດບໍ່ໄດ້ນະ ເພິ່ນກໍໃສ່ບັກເຜັດກັບຜັກຫອມປ້ອມລົງ ແລ້ວກໍແປວ່າຈົບພິທີ. ຂົ້ວນີ້ແມ່ນຜູ້ນ້ອຍທີ່ວ່າກິນເຜັດບໍ່ໄດ້ ມັນກິນໄດ້ເດ້. ຄັນເປັນຜັດເຜັດນີ້ ຜູ້ນ້ອຍກິນບໍ່ໄດ້ເດ້. ມັນເຜັດເດ້ນັ້ນນະ. ອັນນີ້ນີ້ແມ່ນຜູ້ນ້ອຍ ຜູ້ໃຫຍ່ ຜູ້ເຖົ້າ ກິນໄດ້ໝົດ ອັນນີ້ນະ. ກໍປະມານນີ້ແຫຼະພວກເຈົ້າ. ເອົາ ຂອບໃຈເດີທີ່ວ່າເບິ່ງມາຈົນວ່າຈົບ ອັນນັ້ນ ຂັ້ນຕອນສຸດທ້າຍ. ອັນນັ້ນ ຂ້ອຍກໍຊິໄດ້ໄປຈືນນັ້ນ ຈືນໄປຮືກັບເຮັດແກງຕໍ່. ນີ້ ປະມານນີ້ແຫຼະພວກເຈົ້າ.